າເດີທຸກຄົນ ກິນເຂົ້າປຽກລາວ ແຊບໆນຳກັນ. ເຫັນແຕ່ອ້າຍບົວໄລມື້ນີ້ນະ ລາວໄປຊື້ເນື້ອ ຜູ້ໃດມື້ນີ້ນະ ອ້າຍບົວໄລນະ. ຊີວິດກໍຢາກໃຊ້ຊີວິດແບບອ້າຍບົວໄລນະ ສະບາຍໃຈ ຢູ່ບ້ານຢູ່ຊ່ອງ. ເຂົ້າປຽກລາວໆເດີ ມີຫອມລາບພ້ອມເດ້ພີ່ນ້ອງເອີຍ. ຄັກໆໂລດ. ເມຍກໍມາກິນນຳກັນ ມາ ມາກິນທາງຂ້າງນີ້ ມາ ເມຍມາ ມາ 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 ມາກິນໂລດນີ້. ວ່າແລ້ວ ໄປໄວ້ຫັ້ນລະກ່ອນ. ກິນເລີຍ. ໄປ ໄປເລີຍ ຊິໄປເບິ່ງເຮັດຫຍັງ? ນີ້ ອັດຄລິບສູ່ພີ່ສູ່ນ້ອງເບິ່ງນີ້. ມານັ່ງກິນໂລດເຈົ້ານະ. ບໍ່ກ້າເຂົ້າກ້ອງ ກໍນັ່ງກິນຢູ່ພຸ້ນ. ແຊບໆນຳກັນພີ່ນ້ອງ. ໂອ້ ເຊັດຊູເດ້ ຂໍເຊັດຊູແດ່ເມຍເອີຍ. ເຂົາວ່າຂ້ອຍບ່າວແມັກສອງເດ້ພີ່ນ້ອງເອີຍ. ບໍ່ແມ່ນວ່າໜ້າຕາຄືກັນເດ້ ຜິດກັນກັບເມຍຄືກັນ. ແຊບເທື່ອ. ມີ ໂອ້ ຂາດແຕ່ກະດູກໝູມື້ນີ້ນະພີ່ນ້ອງ. ຂາດກະດູກໝູ ແລ້ວກໍແຊບຄືເກົ່າແຫຼະ ຂອງບ້ານເຮົາ. ກະປິກໍມີ. ອັນນີ້ນ້ຳຈິ້ມສຸກີ້ບ້ານເຮົາເດີ. ລອງເອົາມາກິນ ລອງເບິ່ງມັນຊິແຊບບໍ່? ເຈົ້າຄ່ອຍວ່າແຊບບໍ່? ມີຫອມລາບ ມີກັບແດ່ ເຂົ້າກັນລຳໆ ໝາກຖົ່ວຝັກຍາວເນາະ. ເພາະຂ້ອຍເຄີຍໄປກິນຢູ່ວຽງ ອ້າຍຂ້ອຍພາໄປກິນ ມີນ້ຳຈິ້ມນີ້ແຫຼະ ກິນກັບໝາກຖົ່ວ ຄັກໆ ຕັ້ງແຕ່ຄາວ ເຂົ້າປຽກຖ້ວຍລະ 20 ພັນນະ ຖ້ວຍໃຫຍ່ເດ້ ຖ້ວຍໃຫຍ່ນະ ຖ້ວຍລະ 20 ພັນ ຄືວ່າແຊບ ແຊບກວ່າເຂົ້າປຽກທີ່ມານະ ຂ້ອຍກິນເບິດລະນ້ຳຈິ້ມນະ. ກິນໝາກເຜັດບໍ່ເກັ່ງເທົ່າບ່າວບົວໄລ. ອ້າຍບົວໄລລາວກິນສີ່ຫ້າໜ່ວຍໄວ້ກັບເລືອດແປງ. ແຕ່ຫອມລາບນີ້ຄັກ ກິນຍາມໃດກໍຄັກຍາມນັ້ນ. ຕົ້ມເຂົ້າປຽກນີ້ເດີ ຂາດບໍ່ໄດ້ກໍຫອມຈຽວກັບກະທຽມຈຽວ ກັບກະປິຄຸຍ ໝາກພິກຄຸຍ ຜັກຄຸຍຫອມ. ຂອງແຊບເລີຍ. ຍຳໃຫ້ເມຍກິນນຳໄດ້ບໍ່ນີ້. ເຜັດ ບ່າວປິວໃສ່ພິກຫຼາຍໂພດ. ບໍ່ໄດ້ກັບບ້ານດົນແລ້ວ ບ່າວປິວເລີຍ ຈັກປີແລ້ວ ມັນເກືອບ 2 ປີນະ. ກໍໄຄຍັງໄດ້ກິນຂອງບ້ານເຮົາ ຄວາມຄິດຮອດມັນກໍເລີຍຈາງຫາຍໄປໜ້ອຍໜຶ່ງ ແຕ່ກໍຄິດຮອດຄືເກົ່າ. ພໍ່ແມ່ບ່າວປິວ ເພິ່ນກັບໄປກັບມາບ່ອຍ ມາດຸ ເພິ່ນກໍເອົາເຂົ້າປຽກເຂົ້າຫຍັງມາສູ່ກິນ ມາຝາກລູກຫັ້ນແຫຼະ. ແມ່ບ່າວປິວນີ້ເຮັດກັບເຂົ້າແຊບ ແຊບເດ້ ສົ້ມປາກໍເຮັດແຊບ. ຈະມາເບິ່ງເຜັດ. ຫອມມາກ ແມ່ບ່າວປິວມັກສຸດໃຈເລີຍ ກິນກັບເລືອດແປງແຮງຄັກ ກຸຍກະປິ ກຸຍຫອມບາບ ກຸຍບັກຖົ່ວ. ເຂົ້າປຽກນີ້ຂັດຖົ່ວງອກ ບ່າວປິວກໍບໍ່ມັກປານໃດ. ຄັນບໍ່ມີຖົ່ວງອກກໍຕ້ອງມີກະຫຼ່ຳປີມາໃສ່ແທນກັນ. ແຮ່ງມີສະໄບນາງໃສ່ເດີ ເຂົ້າປຽກເດີ ມີເນື້ອງົວແດ່ໜ້ອຍໜຶ່ງ ສະໄບນາງ ຄັກພີ່ນ້ອງ. ມີເພຈໜຶ່ງ ບໍ່ແມ່ນເພຈຕິກຕັອກ ເພິ່ນຂາຍເສັ້ນກວຍຈັບ ເສັ້ນເຂົ້າປຽກລາວນີ້ ເມຍບ່າວປິວສັ່ງມາກິນຢູ່ ດຽວບ່າວປິວຊິແຊໃຫ້ເບິ່ງເດີ ແຊບຄືກັນ ໜຽວນຸ້ມເລີຍ. ດຽວບ່າວປິວຊິແຊໃຫ້. ບ່າວປິວເຄີຍສັ່ງມາກິນຢູ່. ບ່າວປິວບໍ່ຄ່ອຍເກັ່ງປານໃດ ກິນບັກເຜັດນະ. ຄັນເລື່ອງຜັກຫອມລາບນີ້ຄັກຢູ່. ບໍ່ເຫັນເຫັດ. ແຊບຄືເກົ່າ. ຜັດແຮງ. ມື້ນີ້ບໍ່ມີແນວແກ້ເດ້ ມື້ນີ້ກິນມາແນ່ລະ ກໍເລີຍພັກຜ່ອນ ກິນຫຼາຍບໍ່ໄດ້ ເມຍດ່າ. ບໍ່ແມ່ນສຸຂະພາບບໍ່ດີເດ້ ເມຍດ່າ. ໂອ້ ເຜັດ. ຫອມລາບນີ້ແມ່ຂ້ອຍເອົາມານີ້ ສາມມື້ແລ້ວພີ່ນ້ອງ ຍັງງາມຄືເກົ່າຢູ່. ຂ້ອຍຊິບອກວິທີໃຫ້ ເພິ່ນເອົາມານີ້ ເພິ່ນໃສ່ຖົງມາແລ້ວເພິ່ນຊິແບບເປີດໃຫ້ມັນທົ່ວອາກາດເດ້. ເພິ່ນບໍ່ໄດ້ໄປໃສ່ຕູ້ທັນທີເດ້ ບໍ່ໄດ້ໄປໃສ່ຕູ້ເຢັນທັນທີເດ້. ແຮ່ງມີກະດາດທິດຊູ່ ແຮ່ງມີໜັງສືພິມຫໍ່ ແຮ່ງມີໃບຕອງຫໍ່ ແຮ່ງດີພີ່ນ້ອງເອີຍ ບໍ່ເນົ່າ ເກັບໄດ້ບັກດົນ. ກະດົນກະຊິບໍ່ແມ່ນວ່າເປັນເດືອນເດ້ພີ່ນ້ອງເອີຍ ກະສົມປະມານເດ້ ຜັກນັ້ນແຫຼະ. ເກັບເທົ່າທີ່ຜັກມັນເກັບໄດ້ນະ. ເຜັດ. ແມ່ບ່າວປິວມາຍາມໃດນະ ຂອງກິນບໍ່ອຶດ ຂອງຢູ່ຂອງກິນ. ມາຮອດກຸງເທບມາ ເພິ່ນກໍໄປຊື້ປາຊື້ຫຍັງມາເຮັດຂັນສົ້ມໃຫ້ກິນ ເພິ່ນໄວ້ໃຫ້ລູກເພິ່ນກິນ ເພື່ອປະຢັດເງິນປະຢັດຄຳຫັ້ນແຫຼະພີ່ນ້ອງເອີຍ. ຊິມີເງິນໄປເຮັດເຮືອນເຮັດຊານນຳເພິ່ນ ຫາລູກຫາເມຍກັບໄປຢູ່ບ້ານນັ້ນແຫຼະ. ຢູ່ດົນໆ ເພິ່ນກໍຢ້ານ ເພິ່ນກໍເປັນຫ່ວງຫັ້ນແຫຼະ ເພິ່ນກໍຢາກໃຫ້ເຮົາເມືອຢູ່ໄວໆ ມີເງິນມີຄຳມາຟ້າວເມືອຢູ່ບ້ານພີ່ນ້ອງເອີຍ. ແມ່ນໃຜກໍຄິດຮອດບ້ານຫັ້ນແຫຼະ. ຕອນກິນ ຍາມກິນ ເຮົາກິນຍາມໃດກໍໄດ້ ຊິກິນຍາມໃດກໍໄດ້ ຖ້າເຮົາຄິດວ່າຊິກິນຊື່ໆເດ້. ແຕ່ເຮົາອະ ຍາມເຮົາເມືອຢູ່ບ້ານ ເຮົາຊິມີຫຍັງບໍ່ ແຄ່ນັ້ນ ບ່າວປິວກໍຄິດເດ້. ແຕ່ສຳລັບບ່າວປິວທຸກມື້ນີ້ ບ່າວປິວກໍຄິດວ່າບ່າວປິວກໍກິນດີຢູ່ດີຢູ່ເດ້. ເພາະວ່າບ່າວປິວກໍປະຢັດບາງສິ່ງບາງຢ່າງ ບາງສິ່ງບາງຢ່າງ ບ່າວປິວເລື່ອງກິນເລື່ອງຢູ່ ບ່າວປິວກໍກິນ ຢາກກິນ ບາງສິ່ງບາງຢ່າງພໍປະຢັດ ບ່າວປິວກໍປະຢັດ. ຢາກກັບບ້ານບ່າວປິວເລີຍ ບ້ານຍັງອຸດົມສົມບູນຢູ່ພີ່ນ້ອງ. ໄປຫາປູຫາປາ ຫວ່ານແຫ ໃສ່ເບັດໃສ່ມອງກໍຍັງໄດ້ຢູ່ເດ້. ບ້ານບ່າວປິວກໍບໍ່ໄດ້ຄິດຫຼາຍປານນັ້ນ ພໍມີກິນມີຢູ່ຢູ່. ງານບ່າວປິວກໍຢູ່ວຽງຈັນພຸ້ນ. ຖ້າຄົນໄທເຂົາເຈົ້າກິນ ເຂົາເຈົ້າຊິຮ້ອງໃບມິນນັ້ນເດ້. ແຕ່ບ່າວປິວມັກແຮງ. ບໍ່ໄດ້ເມືອບ້ານ ໄດ້ກິນຜັກນີ້ກໍດີໃຈເດ້. ຄືຈັ່ງລາບ ຄລິບທີ່ແລ້ວນີ້ບ່າວປິວເຮັດນະ ມັນມີຖົ່ວງອກ ຫອມລາບນີ້ ແຊບເດ້. ບ້ານບ່າວປິວລາບເນື້ອນີ້ ໃສ່ຖົ່ວງອກເດ້. ບ້ານເຈົ້າເປັນຄືກັນບໍ່? ແຕ່ບ່າວປິວນີ້ມັກ ມັນແຊບ.